ທີ 1 ເນາະ. ບົດທີ 1 ກໍຄືຂັ້ນເລີ່ມຕົ້ນເນາະ, ຂັ້ນເລີ່ມຕົ້ນ ຜູ້ໃດທີ່ວ່າບໍ່ສາມາດ ບໍ່ເຄີຍນຳໃຊ້ຄອມພິວເຕີຈັກເທື່ອ ກໍສາມາດມາຮຽນນຳຕູບັງໄດ້ເນາະ. ເຊິ່ງຕູບັງຈະເລີ່ມແຕ່ຂັ້ນພື້ນຖານ ນັບແຕ່ເປີດປິດຄອມພິວເຕີພຸ້ນຂຶ້ນມາແລ້ວເນາະ. ຄືວິທີການຮຽນນຳໃຊ້ເມົານີ້ນະ ເຮົາກໍຕ້ອງ ມັນມີເມົາ ມັນຈະມີສອງປະເພດ ສອງຊະນິດເນາະ, ຊະນິດເມົາສາຍ ຫຼືວ່າຊະນິດເມົາຢູ່ໃນຕົວເຄື່ອງມັນ. ເມົາຢູ່ໃນຕົວເຄື່ອງມັນກໍຈະມີຄລິກຊ້າຍຄລິກຂວາເນາະ, ເມົາຢູ່ໃນນັ້ນ ຢູ່ນອກເຄື່ອງວ່າຊັ້ນຊະ, ເຮົາຕໍ່ສາຍອອກມານັ້ນກໍມີຄລິກຊ້າຍຄລິກຂວາ ແລ້ວກໍເລື່ອນໄປເລື່ອນມາຄືກັນ. ຕົວນີ້ຈະເປັນການຄລິກຂວາເນາະ ແລ້ວມັນອອກແບບນີ້, ຄລິກໃສ່ບ່ອນມັນວ່າງຢູ່ໜ້າຈໍນີ້ນະ ແລ້ວກໍມາເລືອກຣີເຟຣຊນີ້ ເພື່ອເປັນການຣີເຟຣຊກ່ອນເຮົາຈະເຂົ້າໂປຣແກຣມ. ຮຽນມັນໄວໆໂລດ ຕົວນີ້ໃຫ້ມັນຖະໜັດໂລດເນາະ, ເພາະວ່າບາງຄົນນີ້ ຖ້າວ່າເຮົາບໍ່ຮຽນ ບໍ່ຝຶກຕົວນີ້ນະ ເຮົາກໍຈະເລື່ອນຕົວນີ້ໄປ ມັນຈະບໍ່ມີຕອນເວລາທີ່ວ່າມັນເຂົ້ານະ. ບາງຄົນກໍເລື່ອນໄປເລື່ອນມາແບບນີ້ເນາະ, ບາງຄົນກໍຈົນວ່າ ຄືບາງຄົນກໍຈົນວ່າຊອກບໍ່ເຫັນ ມັນໄປລີ້ຢູ່ພີ້ ກໍຍັງຊອກບໍ່ເຫັນລູກສອນຕົວນີ້ນະເນາະ. ຕົວນີ້ກໍສຳຄັນ ວິທີການນຳໃຊ້ເມົາ ເພື່ອວ່າເນັ້ນຈຸດບ່ອນໃດໃຫ້ມັນຖືກບ່ອນນັ້ນນະ. ຍົກຕົວຢ່າງວ່າເຮົາຈະມາຢູ່ຈຸດໆນີ້ ແລ້ວກໍເລື່ອນເມົາພັດອອກມານອກພີ້ຕິກໆເນາະ, ມັນກໍຈະເປັນວິທີການຝຶກຮຽນໃຫ້ມັນເປັນຖະໜັດຕົວນີ້ເນາະ. ເອົາ ບັດນີ້ວິທີການເຂົ້າໂປຣແກຣມອື່ນໆພວກນີ້ເນາະ ເຮົາຕ້ອງດັບເບິນຄລິກໃສ່. ບາງຄົນກໍບໍ່ຮູ້ວ່າດັບເບິນຄລິກແມ່ນແນວໃດ, ເຮົາກໍເຕາະຢູ່ເມົານີ້ ຖ້າເຮົາດັບເບິນຄລິກໃສ່ແຕັບໆບາດດຽວເນາະ ເປັນແບບແຕັບໆແບບນີ້ ແບບນີ້ເນາະ. ຖ້າຫາກວ່າເຮົາເລືອກຄລິກຂວາໃສ່ ມັນກໍມີເປີດໂອເພັນບ່ອນນີ້ ກໍເລືອກນີ້ກໍເປີດໄດ້ຄືກັນ, ຫຼືວ່າຜູ້ໃດຈະດັບເບິນຄລິກໃສ່ກໍໄດ້ຄືກັນ, ຫຼືວ່າໄປຄລິກໃສ່ໜຶ່ງບາດແບບນີ້ ແລ້ວໄປກົດປຸ່ມເອັນເຕີຢູ່ພີ້ກໍໄດ້ຄືກັນ. ເອັນເຕີກໍຄືປຸ່ມລູກສອນ ຕອນເຮົາລົງແຖວເນາະ, ຕອນເຮົາລົງແຖວ ຕອນພິມເວີດນະ. ມັນມີຫຼາຍວິທີ ແຕ່ວ່ານິຍົມກັນໃຊ້ທຸກມື້ນີ້ກໍຄືການດັບເບິນຄລິກໃສ່ແບບນີ້ເລີຍ ມັນຈະເປີດອອກມາ. ເມື່ອມັນເປີດອອກມາແລ້ວ ແລ້ວກໍເລືອກໜ້າຕ່າງໃໝ່ເລີຍ, ຕົວນີ້ຈະເປັນນິວເລີຍເນາະ, ເລືອກຕົວໃໝ່ນີ້ເພື່ອວ່າເຂົ້າໄປພິມເອກະສານນະ. ມາ ຕູບັງກໍຊິມາແນະນຳ ກ່ອນທີ່ວ່າເຮົາຈະເຂົ້າໄປເຮັດວຽກນະ, ຄືຍົກຕົວຢ່າງວ່າເຮົາເປີດເຄື່ອງປຶບແບບນີ້ ແລ້ວເຮົາພິມມັນຈະເປັນພາສາອັງກິດແບບນີ້ເນາະ, ແລ້ວເຮົາຈະໄປປ່ຽນພາສາຢູ່ບ່ອນໃດບັດນີ້ນະ. ປ່ຽນພາສາກໍຄືເຂົ້າບ່ອນນີ້ ເລືອກເປັນເພັດສະຫຼາດໂອທີເນາະ ທີ່ວ່ານຳໃຊ້ເປັນທາງການ, ແລ້ວກໍເລືອກຟອນເປັນ 12 ນີ້, ຂະໜາດຕົວອັກສອນຫຼວງໃຫຍ່ຫຼວງນ້ອຍຂອງມັນກໍປະມານນີ້ເນາະ. ແລ້ວເຮົາພິມກໍຍັງອອກພາສາອັງກິດຢູ່, ເປັນຫຍັງຈັ່ງອອກພາສາອັງກິດນະ? ມາປ່ຽນຢູ່ແຖບລຸ່ມສຸດຢູ່ພີ້ເນາະ, ແຖບລຸ່ມສຸດຢູ່ພີ້ກໍຄືທາງຂວາມື ເລືອກເປັນພາສາລາວນີ້ ມັນມີພາສາລາວຢູ່ພີ້. ແລ້ວກະພິມມັນຈະເປັນພາສາລາວເລີຍ. ສາມາດພິມແບບນີ້ເນາະ. ບັດນີ້ສະເພາະຕົວນີ້ຈະເປັນບົດທີ 1 ຈະເປັນວິທີການເຂົ້າຫາໂປຣແກຣມພິມເອກະສານ ແລ້ວກະບັນທຶກ. ບັດນີ້ນະ ວິທີການບັນທຶກກະຄືເຂົ້າໄປຢູ່ໃນໄຟລ໌ ແລ້ວກະລົງມາເຊບອາດຕົວນີ້ເນາະ ແບບນີ້ ແລ້ວກະມາບ່ອນນີ້ເນາະ ຢູ່ແຟ້ມຕົວນີ້ ແລ້ວບັດນີ້ເລືອກປະຢູ່ໜ້າຈໍກ່ອນເນາະ ແລ້ວບັດນີ້ຈັ່ງມາພິມຊື່ເອກະສານວ່າ ສະຖິຕິກະໄດ້ ແລ້ວແຕ່ເນາະ ເພາະວ່າເຮົາຕ້ອງພິມຊື່ແທ້ຂອງມັນເລີຍ ສະຖິຕິ 2026 ແບບນີ້ກະໄດ້ ແລ້ວກະມາເຊບຢູ່ພີ້ເລີຍ. ແລ້ວກະກັບມາເບິ່ງຢູ່ພີ້ ເພາະວ່າການບັນທຶກນີ້ ຕູບັງມາແນະນຳສອງວິທີ ຄືຍົກຕົວຢ່າງວ່າວິທີທີສອງບັດນີ້ນະ ວິທີງ່າຍໆເນາະ ວິທີທີສອງກະຄືເຮົາພິມເອກະສານ ພິມແບບນີ້ ແລ້ວກະບັນທຶກນີ້ ມັນຈະມີປຸ່ມຢູ່ບ່ອນນີ້ອັນໜຶ່ງເນາະ ຄລິກເຂົ້າໄປບາດດຽວເລີຍ ແລ້ວກະມາເລືອກຕົວນີ້ ເພາະວ່າເຮົາຄລິກບ່ອນນັ້ນ ມັນຈະແລ່ນມາຕົວນີ້ເລີຍບັດນີ້ ແລ້ວກະມາເລືອກແຟ້ມ ແລ້ວກະເລືອກບ່ອນປະຢູ່ໜ້າຈໍເດັສທັອບ ແລ້ວກະພິມຊື່ຂອງມັນ ຊື່ເອກະສານນະ ຕົວນີ້ເນາະ ຕູບັງເຮັດໃຫ້ເບິ່ງຊື່ໆ ແລ້ວກະເຊບເລີຍ. ມັນກໍຈະອອກມາຢູ່ນອກແບບນີ້ ນີ້ຄືຕົວນີ້ເປັນເອກະສານທີ່ວ່າຕູບັງພິມສອງອັນ ສະຖິຕິ 2026 ກັບ 2026 ມັນຈະອອກມາຢູ່ບ່ອນນີ້ເນາະ. ວິທີລົບຖິ້ມກໍມີແຕ່ເລືອກແບບນີ້ ແລ້ວກໍຖ້າຫາກວ່າຜູ້ໃດກົດປຸ່ມດີລີດກໍໄດ້ ຫຼືວ່າຈະຄລິກຂວາໃສ່ ຄລິກຂວາໃສ່ແລ້ວລົງມາຢູ່ດີລີດຢູ່ນີ້ກໍ ມັນກໍຫາຍໄປ ລົບຖິ້ມເນາະ ຕົວນີ້ເນາະ. ແລ້ວກໍບັດນີ້ຕໍ່ໄປ ຄືບົດທີໜຶ່ງກໍບາງຄົນກໍມາຮຽນຕົວຈິງ ບາງຄົນກໍຮຽນອອນລາຍເນາະ ບາງຄົນກໍຮຽນອອນລາຍ ຮຽນອອນລາຍແລ້ວກໍເຮົາກໍຈະໄດ້ແນະນຳແລ້ວ ແຕ່ວ່າຕົວນີ້ຜູ້ໃດທີ່ວ່າຮຽນກັບທີ່ ຫຼືວ່າຮຽນອອນລາຍນະ ວິທີການສ້າງໂຟນເດີບັດນີ້ນະ ໃຫ້ຄລິກຂວາຢູ່ບ່ອນທີ່ວ່າມັນວ່າງໆແບບນີ້ ແລ້ວກໍນິວ ແລ້ວກໍໂຟນເດີຕົວນີ້ເນາະ ແລ້ວກໍພິມຊື່ມັນໃສ່ວ່າ ລວມເນາະ ຜູ້ໃດຊິເຮັດແນວໃດກໍເຮັດ ແລ້ວກໍເກັບເອກະສານ ດຶງເຂົ້າມາປະເລີຍ. ວິທີການເກັບເອກະສານມັນກໍຊິເຂົ້າໄປຢູ່ໃນພີ້ເນາະ ນີ້ມັນຊິເຂົ້າໄປຢູ່ໃນນີ້. ແລ້ວບັດນີ້ວິທີການປິດໂປຣແກຣມ ບາງຄົນ ຫຼາຍຄົນເນາະ ເຂົາມັກປິດໂປຣແກຣມ ແລ້ວກໍບໍ່ຖືກວິທີ. ຄືຍົກຕົວຢ່າງວ່າ ບາງຄົນຈະໄປປິດຢູ່ໃສ່ປຸ່ມເຄື່ອງໝາຍລົບຕົວນີ້ ຖືວ່າບໍ່ແມ່ນການປິດເນາະ ແມ່ນການເກັບມ້ຽນຢູ່ລຸ່ມພີ້. ຖືວ່າເຫັນຫຼາຍຄົນເນາະ ໄປເປີດສີ່ຫ້າໂປຣແກຣມ ແລ້ວກໍປິດປະຢູ່ລຸ່ມພີ້ນະ. ຕ້ອງມາເຂົ້າຢູ່ຕົວນີ້ເນາະ ເປັນການປິດຖິ້ມເລີຍ. ມັນຈະບໍ່ມີໂປຣແກຣມຢູ່ລຸ່ມດ້ານລຸ່ມພີ້. ແລ້ວກະບັດນີ້ອັນຊິມາແນະນຳວິທີການປິດເຄື່ອງເນາະ. ປິດເຄື່ອງສຳລັບວິນໂດ 10 ກະໃຫ້ເຂົ້າແຖບສະຕາດນີ້ ແລ້ວກະມາປຸ່ມພາວເວີນີ້ ແລ້ວກະມາຢູ່ຊັດດາວໂຕນີ້ເນາະ ເປັນການປິດເຄື່ອງ ປິດອັນຄອມພິວເຕີ. ໂຕນີ້ຈະເປັນບົດຮຽນທີໜຶ່ງເນາະ ເປັນບົດຮຽນທີໜຶ່ງ ສຳລັບຜູ້ໃດທີ່ວ່າຢາກຈະຮຽນອອນລາຍກໍສາມາດຮຽນໄດ້ເນາະ.